ຈາກກໍລະນີທີ່ກຳລັງເປັນຂ່າວດັງໃນສື່ສັງຄົມອອນລາຍ ຫຼື ທາງເຟສບຸກ ໃນເທດສະການບຸນກິນຈຽງ ຫຼື ໜໍເປເຈົ້າ ຂອງຊົນເຜົ່າມົ້ງທີ່ເດີ່ນບ້ານຍວນ ເມືອງແປກ ແຂວງຊຽງຂວາງ ທີ່ມີການລົງບິນຄ່າອາຫານສູງເກີນລາຄາຕົວຈິງ, ອາຫານແປດລາຍການ ລວມເປັນເງິນສູງເຖິງ 7,345,000 ກີບ, ໃນນັ້ນຄ່າໄກ່ຫ້າໂຕ 2,500,000 ກີບ, ສະເລ່ຍຖືກໂຕລະ 500,000 ກີບ, ປາຫົກໂຕ 1,200,000 ກີບ, ຖືກໂຕລະ 200,000 ກີບ, ເຂົ້າສຸກສີ່ຈານ 280,000 ກີບ, ຖືກຈານລະ 70,000 ກີບ, ປີ້ງສອງຊຸດ 600,000 ກີບ, ຖືກຊຸດລະ 300,000 ກີບ, ເຂົ້າລາດໜ້າເຈັດຈານ 420,000 ກີບ, ຖືກຈານລະ 60,000 ກີບ, ເບຍຈຳນວນ 50 ປ່ອງ 2,000,000 ກີບ, ຖືກປ່ອງລະ 40,000 ກີບ, ນ້ຳດື່ມຈຳນວນ 15 ຕຸກ 225,000 ກີບ, ຖືກຕຸກ 15,000 ກີບ. ເຫັນວ່າລາຄາສູງເກີນລາຄາທ້ອງຕະຫຼາດຫຼາຍ, ດັ່ງນັ້ນທາງສະມາຄົມກິລາວັນນະຄະດີພື້ນເມືອງ ຮ່ວມກັບພາກສ່ວນທີ່ກ່ຽວຂ້ອງ ໄດ້ປຶກສາຫາລື ແລະ ລົງເກັບກຳຂໍ້ມູນຕົວຈິງ, ເຫັນວ່າມີມູນຄວາມຈິງແທ້. ດັ່ງນັ້ນຈຶ່ງໄດ້ເອີ້ນຜູ້ກ່ຽວ ຫຼື ເຈົ້າຂອງຮ້ານ ມາສຶກສາອົບຮົມ ແລະ ປັບໃໝຕາມລະບຽບຂອງສະມາຄົມຢ່າງເຂັ້ມງວດ. ສຳລັບລາຄາອາຫານຕົວຈິງແມ່ນ 2,000,000 ກວ່າກີບ, ສ່ວນເງິນທີ່ເຫຼືອແມ່ນສົ່ງຄືນລູກຄ້າ. ຈາກກໍລະນີດັ່ງກ່າວ, ນາງ ກົງ ເຢຍຫວ່າງ ເຈົ້າຂອງຮ້ານ ໄດ້ສະແດງຄວາມເສຍໃຈຕໍ່ເຫດການທີ່ເກີດຂຶ້ນ. ຂ້າພະເຈົ້າ ນາງ ກົງ ເຢຍຫວ່າງ ຂໍຊີ້ແຈງເຫດການທີ່ເກີດຂຶ້ນຄັ້ງວັນທີ 25 ທັນວາ ປີ 2022 ຕໍ່ສື່ສັງຄົມອອນລາຍ. ຂ້າພະເຈົ້າເກັບເງິນເກີນ ນຳລູກຄ້າເກີນລາຄາ ໃນຫ້ອງຕະຫຼາດ ພາຍໃນງານບຸນເທດສະການກິນຈຽງເຜົ່າມົ້ງ ແປດລາຍການ ຕົກເປັນເງິນ 7,345,000 ນຳລູກຄ້າ. ສະນັ້ນ ຂ້າພະເຈົ້າຂໍອະໄພ, ຂໍຮັບຜິດຊອບ ແລະ ຈະບໍ່ໃຫ້ມີເຫດການແບບນີ້ເກີດຂຶ້ນອີກ. ຂ້າພະເຈົ້າຂໍໃຫ້ສັງຄົມຈົ່ງອະໄພໃຫ້ຂ້າພະເຈົ້າແຕ່ນີ້ຕໍ່ໄປ, ບໍ່ໃຫ້ເກີດຂຶ້ນມີເຫດການແບບນີ້ອີກ. ໃນໂອກາດດັ່ງກ່າວ, ທ່ານ ຈົງ ຫວ່າງ ຮອງປະທານສະມາຄົມກິລາວັນນະຄະດີພື້ນເມືອງ ຊີ້ແຈງໃຫ້ຮູ້ວ່າ. ສະບາຍດີທ່ານຜູ້ຊົມທັງຫຼາຍ. ຂ້າພະເຈົ້າຊື່ ໄຊຈົງ ຫວ່າງ ຄະນະຮັບຜິດຊອບສະມາຄົມກິລາວັນນະຄະດີພື້ນເມືອງແຂວງຊຽງຂວາງ. ອັນມື້ນີ້ຂ້າພະເຈົ້າຈະຂໍມາຊີ້ແຈງກ່ຽວກັບເລື່ອງການສົ່ງບິນລົງເຟສບຸກ ຫຼື ອາຫານການກິນຂອງພໍ່ຄ້າຊາວຂາຍທີ່ໄດ້ມາຈັບຈອງດິນ ແລະ ຕັ້ງຮ້ານຂາຍອາຫານທົ່ວໄປ. ໄດ້ເຫັນວ່າມີໃບບິນທີ່ລົງໄປຫາເຟສບຸກ ແລະ ອອນລາຍ ຫາງສຽງໃຫ້ສັງຄົມວິພາກວິຈານຫຼາຍຢ່າງ. ສະນັ້ນໃນມື້ນີ້ຂ້າພະເຈົ້າຈຶ່ງຂໍມາຊີ້ແຈງວ່າ ທາງສະມາຄົມທາງເຮົາເນາະ ກໍມີການຄຸ້ມຄອງ ໂດຍບໍ່ໄດ້ວາງລາຄາວ່າໃຫ້ເປັນລາຄາກຳນົດໄວ້, ແຕ່ກໍຄິດວ່າພໍ່ຄ້າຊາວຂາຍກໍຊິບໍ່ຂາຍເລື່ອງຂອງຢູ່ຂອງກິນຫັ້ນນະເກີນຄວນ. ສະນັ້ນມາຮອດມື້ນີ້ເນາະ ຈຶ່ງເຫັນວ່າມີໃບບິນທີ່ລົງເຟສບຸກ ແລະ ອອນລາຍ ໃຫ້ສັງຄົມໄດ້ເຫັນວ່າມັນມີຄວາມຈິງ ຫຼື ບໍ່ມີຄວາມຈິງເນາະ. ສະນັ້ນມື້ນີ້ຂ້າພະເຈົ້າຈະມາຊີ້ແຈງວ່າ ເລື່ອງນີ້ມັນມີຄວາມຈິງ ແລ້ວກະກ່ຽວກັບບາງຮ້ານ ບໍ່ແມ່ນໝົດທຸກຮ້ານທີ່ຈະຂາຍແນວນັ້ນ, ມັນກະມີແຕ່ຮ້ານໜຶ່ງຮ້ານດຽວ ທີ່ວ່າໄດ້ຂາຍລາຄາເກີນທົ່ວໆທຸກຮ້ານເນາະ. ສະນັ້ນມື້ນີ້ຂ້າພະເຈົ້າໃນນາມຮັບຜິດຊອບຢູ່ສະມາຄົມກິລາວັນນະຄະດີພື້ນເມືອງແຂວງຊຽງຂວາງ ຂໍມາຊີ້ແຈງ ແລ້ວກໍຂໍໂທດຂໍອະໄພນຳພໍ່ແມ່ປະຊາຊົນ ຫຼື ໂລກສັງຄົມອອນລາຍທີ່ໄດ້ລົງເຟສບຸກໄປຫັ້ນ, ກໍຂ້າພະເຈົ້າກໍໄດ້ກ່າວ ໄດ້ຕັກເຕືອນຜູ້ກ່ຽວ ບໍ່ໃຫ້ຜູ້ກ່ຽວກະທຳຕໍ່ໄປ ຫຼື ພໍ່ຄ້າຊາວຂາຍ ທຸກໆຮ້ານ ຫຼືວ່າທຸກພາກສ່ວນທີ່ມາຂາຍຢູ່ນີ້ ຖ້າວ່າເຫັນວ່າເກີນຄວນແລ້ວກໍຕ້ອງໄດ້ພະຍາຍາມຜ່ອນລາຄາ ເພື່ອວ່າໃຫ້ພໍ່ແມ່ປະຊາຊົນຜູ້ທີ່ມາຊົມເນາະ ກໍໃຫ້ມາຢູ່ມາກິນໄດ້ ບໍ່ຈຳເປັນວ່າຊິຫໍ່ເຂົ້າຫໍ່ນ້ຳມາເນາະ ກໍໃຫ້ມາຊົມມາໃຊ້ມາກິນຢູ່ພີ້ ໃຫ້ມັນໄດ້ມ່ວນໄດ້ຊື່ນ ໄດ້ເບິ່ງກັນໄປເນາະ. ສະນັ້ນມື້ນີ້ຂ້າພະເຈົ້າຈະມາຂໍຊີ້ແຈງວ່າ ຈະກ່າວຕັກເຕືອນຜູ້ກ່ຽວຕໍ່ໄປ ແລະ ບໍ່ໃຫ້ຂຶ້ນລາຄາເກີນນີ້ອີກແລ້ວເນາະ. ແລະ ໃນນາມສະມາຄົມກິລາວັນນະຄະດີພື້ນເມືອງແຂວງຊຽງຂວາງ ກໍຂໍໂທດຂໍອະໄພ ແລະ ຂໍເຊື້ອເຊີນບັນດາແຂກ ຫຼື ສັງຄົມເນາະ ກໍໃນປີຕໍ່ມາ ປີຕໍ່ໆໄປເນາະ ກໍໃຫ້ທຸກຄົນຫັ້ນນະ ໃຫ້ໄວ້ເນື້ອເຊື່ອໃຈ ແລະ ທາງສະມາຄົມກິລາວັນນະຄະດີເຮົາກໍຈະພະຍາຍາມໄດ້ເຮັດໃຫ້ມັນດີ ແລ້ວກໍຈະກຳນົດລາຄາໂດຍລວມແລ້ວ ກໍໃຫ້ມັນມີການຄຸ້ມຄອງເລື່ອງລາຄາອາຫານການຢູ່ການກິນຂອງການມາເປີດຮ້ານທີ່ວ່າຮັບແຂກຮັບຄົນຢູ່ໃນບຸນກິນຈຽງຂອງສະມາຄົມເຮົານີ້ເນາະ. ສະນັ້ນ ມື້ນີ້ຂ້າພະເຈົ້າມາຊີ້ແຈງ ກໍຂໍໂທດຂໍອະໄພນຳສັງຄົມ ແລ້ວກໍທີ່ວ່າມີບິນລົງໄປຫາເຟສບຸກແລ້ວ ກໍໃຫ້ທຸກຄົນກໍບໍ່ໃຫ້ນ້ອຍອົກນ້ອຍໃຈ ແລະ ໃຫ້ມາຢ້ຽມມາຢາມໃນປີຕໍ່ໆໄປເນາະ. ຂ້າພະເຈົ້າກໍຂໍຊີ້ແຈງເລັກນ້ອຍນີ້ ແລ້ວຈະກ່າວເຕືອນ ແລະ ພັດທະນາພໍ່ຄ້າຊາວຂາຍທົ່ວໆໄປ ໃຫ້ມີຄວາມເຂົ້າໃຈກວ່ານີ້ຫຼາຍຂຶ້ນກວ່າເກົ່າເນາະ. ຂອບໃຈຫຼາຍໆ. ຕໍ່ກັບເຫດການດັ່ງກ່າວ, ທາງຄະນະຮັບຜິດຊອບໄດ້ຮຽກຮ້ອງໃຫ້ຜູ້ປະກອບການດ້ານການບໍລິການເອົາໃຈໃສ່ປະຕິບັດກົດລະບຽບ ແລະ ມາດຕະການທີ່ຄະນະຮັບຜິດຊອບວາງອອກຢ່າງເຂັ້ມງວດ, ເພື່ອໃຫ້ນັກທ່ອງທ່ຽວ, ແຂກຕ່າງດ້າວ, ທ້າວຕ່າງເມືອງ ຢາກມາທ່ຽວຊົມແຂວງຊຽງຂວາງ ກໍຄືເທດສະການບຸນກິນຈຽງຂອງຊົນເຜົ່າມົ້ງ ທີ່ມີຄວາມຟົດຟື້ນມ່ວນຊື່ນຕະຫຼອດໄປ.